ວກເຮົາກໍເວົ້າວ່າເລື່ອງສົ່ງອອກແຮງງານໄປຕ່າງປະເທດມັນດີແບບນັ້ນແບບນີ້ໜ້ອຍນະ. ຄັນເຮົາສົ່ງໄປຫຼາຍ ບັດນີ້ແຮງງານພາຍໃນຢູ່ນີ້ກໍຍາດກັນຢູ່ ມັນຊິບໍ່ກະທົບທາງພາຍໃນບໍ່? ເຮົາຊິເຮັດຈັ່ງໃດ? ສະພາບປັດຈຸບັນນີ້ກໍມີຜົນກະທົບຫຼາຍພໍສົມຄວນ. ແຮງງານທີ່ພວກເຮົາສົ່ງໄປແທ້ໆນີ້ກໍບໍ່ຫຼາຍ, ແຕ່ແຮງງານທີ່ມັນອອກໄປເອງຫັ້ນຫຼາຍກວ່າ. ເຫດຜົນດຽວທີ່ເຂົາເຈົ້າໄຫຼອອກໄປກໍຄືເລື່ອງຂອງເສດຖະກິດ. ເອົາຊີ້ ມີຢູ່ບໍ່ຄົນເຄີຍຖືກຫຼອກ? ມີ. ໃຜ? ພວກນ້ອງນີ້. ເຂົາຫຼອກເຈົ້າໄປໄວ້ໃສ? ໄປໄວ້ຫວຽດນາມ. ກ່ອນຊິຂຶ້ນຍົນ ເພິ່ນມາຢາຍເອກະສານຢູ່ໜ້າສະໜາມບິນ. ລາວບໍ່ໄດ້ໄປນຳຫວາ? ບໍ່ ບໍ່ໄດ້ໄປ. ເພິ່ນໄປຢາຍເອກະສານແລ້ວກະເພິ່ນກະໜີ. ບັດນີ້ຈະໄປໄທແມ່ນບໍ່? ຕັ້ງສົ່ງແຮງງານໄປອອກແຮງງານ ຫຼືວ່າລັກໃສ່ພາສປອດໄປ ຫຼືວ່າແນວໃດ? ຕອນໄປຕອນນັ້ນຫັ້ນ ໃຊ້ເອີ້ນວ່າລັກໄປຫັ້ນແຫຼະ. ຂີ່ເຮືອຫາງຍາວ? ແມ່ນ. ໜັງສຽງໜັງສືກໍບໍ່ມີ? ບໍ່ມີ. ຕຳຫຼວດມາເຮັດຈັ່ງໃດ? ລີ້. ເງິນສະຫວັດດີການ ເງິນສົມມຸດເຈັບເປັນເອັນອຸ່ນຕ່າງໆ ເຈັບໄຂ້ໄດ້ພະຍາດ ເຂົາມີຫຍັງ ເງິນຫຍັງໂຕນີ້ໃຫ້ບໍ່? ບໍ່ມີ. ສະແດງວ່າໄດ້ແຕ່ເງິນເດືອນລ້ອນຈ້ອນ. ແມ່ນ. ເທົ່າໃດເຂົາໃຫ້? ຕອນນັ້ນກໍປະມານ 7,500. ຄົນໄປເຮັດວຽກຢູ່ຕ່າງປະເທດໄດ້ດີກວ່າເຮັດວຽກຢູ່ລາວແທ້ ຫຼືເປັນແຟຊັ່ນກັນຊື່ໆ? ພາທອກ ລາຍການທີ່ເວົ້າແບບກົງໄປກົງມາ. ວັນນີ້ພວກເຮົາຢູ່ກັບບຸກຄົນທີ່ສ້າງຕຳນານເລື່ອງຈັດຫາແຮງງານທັງພາຍໃນ ແລະ ຕ່າງປະເທດ ແລະ ມື້ນີ້ພວກເຮົາຈະມາລົມຕົວຈິງສຽງຈິງວ່າ ການໄປເຮັດວຽກຢູ່ຕ່າງປະເທດມັນໄດ້ເງິນແທ້ບໍ່? ຕົວະກັນໄປບໍ່? ຖ້າເກີດບັນຫາຊິເຮັດຈັ່ງໃດ? ແລະ ເພິ່ນສາມາດແກ້ໄຂບັນຫາຄວາມທຸກຍາກຂອງປະຊາຊົນໄດ້ຫຼາຍປານໃດ? ພວກເຮົາຢູ່ກັບທ່ານ ບຸນທ່ຽງ ລັດຕະນະວົງ ຜູ້ຮ່ວມກໍ່ຕັ້ງ iJob. ເຈົ້າ. ໂອເຄ ເຮົາຊິມາສອບມາຖາມແຮງງານທີ່ໄປເກົາຫຼີ ແຮງງານທີ່ໄປໄທ ແຕ່ລະຄົນໄປນີ້ ໄດ້ແທ້ບໍ່? ເຂົາໄດ້ຈ່າຍຄ່ານາຍໜ້າ ໄດ້ໄປຢືມເງິນທະນາຄານ ຢືມນັ້ນຢືມນີ້ມາເຮັດ ມັນກຸ້ມຄ່າແທ້ບໍ່? ພວກເຮົາມາເຈາະເລື່ອງນຳກັນ. ຂໍຖາມກ່ອນໜ້ອຍໜຶ່ງວ່າ ເປັນຫຍັງເຂົາເອີ້ນຊື່ບໍລິສັດຕົວເອງວ່າ iJob? ຂ້າພະເຈົ້າແມ່ນໜຶ່ງໃນສາມຂາຫຸ້ນ ໃນການກໍ່ຕັ້ງບໍລິສັດ iJob ເນາະ. ທີ່ໄປທີ່ມາກໍບໍ່ຮູ້ວ່າຈະໃສ່ຊື່ຫຍັງ, ພໍດີທ່ານ ສາຄອນ ພິລະງາມ ນີ້ກໍແມ່ນໜຶ່ງໃນທີ່ປຶກສາໃຫ້ພວກເຮົາໃນການສ້າງຕັ້ງ, ເພິ່ນກໍເລີຍວ່າໃສ່ iJob ກໍໄດ້ວ່າຊັ້ນເດ, ກໍເລີຍເລືອກເອົາຕາມນັ້ນ. ບໍ່ມີສະຕໍຣີເລີຍ? ບໍ່ມີສະຕໍຣີ. ດຽວນີ້ນີ້ທາງ iJob ນີ້ຈັດຫາແຮງງານໄປຢູ່ໄທໄດ້ຈັກຄົນ ຫຼືຈະໄປເກົາຫຼີໄດ້ຈັກຄົນແລ້ວ? ລັດຖະບານລາວນີ້ເຊັນ MOU ກັບຕ່າງປະເທດນີ້ມີສາມປະເທດ. ໜຶ່ງແມ່ນປະເທດໄທ, ສອງແມ່ນຍີ່ປຸ່ນ ແລ້ວກໍສາມແມ່ນເກົາຫຼີ. ໝາຍຄວາມວ່າພວກເຮົານີ້ບໍລິສັດຈັດຫາງານທີ່ໄດ້ຮັບອະນຸຍາດຈາກກະຊວງແຮງງານ ແລະ ສະຫວັດດີການສັງຄົມນີ້ ພວກເຮົາມີສິດສົ່ງໄປປະເທດເຫຼົ່ານີ້ເທົ່ານັ້ນ. ບໍ່ສາມາດທີ່ຈະສົ່ງໄປປະເທດອື່ນທີ່ລັດຖະບານບໍ່ໄດ້ອະນຸຍາດ. ໝາຍຄວາມວ່າລັດຖະບານເຊັນ MOU ເຈົ້າ ແລະ ເພິ່ນມາໃຫ້ບໍລິສັດພວກເຮົາ ຈັດຕັ້ງປະຕິບັດ. ຈັດຕັ້ງປະຕິບັດ. ອໍ ເຈົ້າ ກໍແສດງວ່າພວກເຮົາມີນິຕິກຳຂ້າງໃນ. ແມ່ນ ມີກົດໝາຍເນາະ. ສົ່ງໄປໄທນີ້ ໃນປັດຈຸບັນນີ້ທັງໝົດທັງມວນ ທຸກໆບໍລິສັດສົ່ງໄປນີ້ ມີລວມແລ້ວເນາະ ປະມານ 260,000 ກວ່າຄົນ. ນີ້ແມ່ນຕົວເລກທີ່ຜ່ານທາງການເນາະ. ສ່ວນວ່າທີ່ໄປບໍ່ຖືກຕ້ອງ ບໍ່ຜ່ານທາງການ ອັນນີ້ບໍ່ມີຂໍ້ມູນ. ສຳລັບໄປຍີ່ປຸ່ນນີ້ລວມແລ້ວນີ້ 1,700 ກວ່າຄົນ. ໄປເກົາຫຼີ ສະຖິຕິປີ 2024 9,000 ກວ່າຄົນ. ເປັນຫຍັງຕົວເລກຄືແຕກໂຕນມາແທ້? ເນື່ອງຈາກວ່າປະເທດໄທກັບປະເທດລາວນີ້ມີຊາຍແດນຕິດຈອດກັນນີ້ ແຕ່ເໜືອຕະຫຼອດໃຕ້ເນາະ. ແລ້ວວິຖີຊີວິດຄົນຢູ່ຕາມແນວຊາຍແດນນີ້ກໍຖືວ່າໄປມາຫາສູ່ກັນສະດວກ. ອີກຢ່າງໜຶ່ງກໍແມ່ນເລື່ອງຂອງພາສາ. ຄົນໄປເຮັດວຽກຢູ່ຕ່າງປະເທດໄດ້ດີກວ່າເຮັດວຽກຢູ່ລາວແທ້ບໍ່ ຫຼືເປັນແຟຊັ່ນກັນຊື່ໆ? ມັນກໍບໍ່ແນ່ເນາະ. ໝາຍຄວາມວ່າ ຄືຢູ່ປະເທດໄທນີ້ກໍໄດ້ຢູ່ ແຕ່ວ່າຖ້າເຮັດຢູ່ບ້ານເຮົານີ້ກໍສູສີກັນໄດ໋. ເງິນເດືອນເຂົາເຈົ້ານີ້ກໍຊິໄດ້ຢູ່ປະມານ 9,000 ຫາ 10,000 ຕົ້ນໆ. ລົບນັ້ນລົບນີ້ໝົດລະ 9,000 ຫາ 10,000. ຍັງບໍ່ທັນໄດ້ລົບ. ຍັງບໍ່ໄດ້ລົບເທື່ອ. ອາດຈະມີ OT ເຂົ້າມາໜ້ອຍໜຶ່ງເນາະ ປະມານ 14,000 15,000 ກໍມາລົບຄ່າໃຊ້ຈ່າຍນັ້ນນີ້ ກໍເຫຼືອຢູ່ປະມານ 6,000 ຫາ 8,000. ສະນັ້ນນີ້ມັນກໍພໍໆກັບຢູ່ລາວ ອາດຈະລື່ນຢູ່ລາວໜ້ອຍໜຶ່ງ ແຕ່ວ່າເລື່ອງລາຍໄດ້ນີ້ທຽບກັບຢູ່ໄທນີ້ ຄິດວ່າບໍ່ແມ່ນປະເດັນ. ປະເດັນກໍຄືວ່າຕຳແໜ່ງງານທີ່ຈະໄດ້ຢູ່ລະດັບນັ້ນຫັ້ນ ມັນບໍ່ຫຼາຍ. ອີກອັນໜຶ່ງລະແມ່ນວ່າຄ່າໃຊ້ຈ່າຍເຂົາເຈົ້າຢູ່ພຸ້ນນີ້ຖືກກວ່າເຮົາໃດ໋ ໂດຍສະເພາະແມ່ນພວກອາຫານການກິນນີ້ຖືວ່າຖືກ. ບັດນີ້ຄັນຢູ່ຍີ່ປຸ່ນກັບເກົາຫຼີເດ ເທົ່າໃດ? ກໍຄ່ອນຂ້າງຕ່າງກັນຫຼາຍເນາະ. ຄືເກົາຫຼີນີ້ເງິນເດືອນທີ່ຍັງບໍ່ທັນມີ OT ນີ້ກໍປະມານ 30 ລ້ານກີບ. ບວກໂອທີ ບວກຫຍັງກໍຊິໄດ້ຢູ່ປະມານ 30 ປາຍລ້ານ ສຳລັບກຳມະກອນເດ້ເນາະ. ສະນັ້ນກຳມະກອນມີລາຍໄດ້ສ່ຳນີ້ກໍຖືວ່າມີຜົນຕໍ່ການຕັດສິນໃຈເຂົາເຈົ້າ. ມັນໄດ້ 30 ປາຍລ້ານ ແຕ່ບໍ່ຕ້ອງໄດ້ເສຍຄ່າກິນຄ່າຢູ່ອີກບໍ່ ຫຼືວ່າເບັດເສັດລະເຫຼືອ 30 ປາຍລ້ານ? ກໍຍັງໄດ້ຫັກຢູ່ ຄ່າທີ່ພັກ ຄ່າອາຫານກໍບໍ່ຫຼາຍດອກເນາະ ປະມານ 4-5 ລ້ານກີບ. ໂອເຄ. ສະນັ້ນແຮງງານເຮົາ ເຂົາກໍມີລາຍໄດ້ຈາກໂອທີຕື່ມ ມາຫັກແລ້ວສະເລ່ຍແລ້ວກໍຊິປະມານ 30 ລ້ານ. ໂອ້ຍ ຊັ້ນຊິບໍ່ໄປຢູ່ເກົາຫຼີໝົດວະ ບໍ່ຕ້ອງໄປໄທແດ່ຊັ້ນນະ ເຮັດວຽກຫຍັງ? ນັ້ນແຫຼະ ເຮັດໃຫ້ແຮງງານຂອງພວກເຮົາມີຄວາມສົນໃຈທີ່ຢາກໄປເຮັດວຽກຢູ່ເກົາຫຼີເປັນຈຳນວນຫຼວງຫຼາຍ. ແລ້ວມັນໃນແງ່ຂອງຄວາມຕ້ອງການເດ ລະຫວ່າງແຮງງານທີ່ຕ້ອງການສົ່ງອອກໄປໄທກັບແຮງງານຢູ່ເກົາຫຼີ ຜູ້ໃດຕ້ອງການຫຼາຍກວ່າກັນ? ປະເທດເກົາຫຼີນີ້ກໍແມ່ນປະເທດໜຶ່ງທີ່ຂາດແຮງງານລະດັບລຸ່ມເນາະ ລະດັບກຳມະກອນ. ສະນັ້ນຕົວເລກສະຖິຕິກໍກຳລັງເພີ່ມຂຶ້ນ. ຖ້າເປັນຕົວເລກຄວາມຕ້ອງການນີ້ກໍຄິດວ່າເກົາຫຼີຍັງມີຄວາມຕ້ອງການແຮງງານນີ້ຫຼາຍແສນຄົນເດ້. ເວລາໄປຢູ່ຫັ້ນ ມີຂັ້ນຕ່ຳບໍ່? ພະນັກງານຄົນໜຶ່ງຕ້ອງເຮັດວຽກຈັກເດືອນຈັກປີ ຈຶ່ງຄ່ອຍກັບມາ? ແລ້ວຫຼັກການເຮົາໄປນັ້ນ ເຮົາຫັກເງິນຄ່າເອເຈັນຊີຫຼາຍປານໃດ? ໂອເຄ ການສົ່ງແຮງງານໄປເຮັດວຽກຢູ່ເກົາຫຼີນີ້ມີຢູ່ສອງລະບົບນະ. ລະບົບທີໜຶ່ງແມ່ນລະບົບໄລຍະຍາວ ໄປເຮັດວຽກໃນອຸດສາຫະກຳ ເຊິ່ງແມ່ນກະຊວງແຮງງານ ແລະ ສະຫວັດດີການສັງຄົມເປັນຜູ້ສົ່ງ ເຮັດວຽກໄດ້ 3 ປີຫາ 5 ປີນະ. ແຕ່ພວກເຮົາສົ່ງນີ້ແມ່ນແຮງງານລະດູການ ໄປເຮັດວຽກກະສິກຳ 5 ເດືອນ ຕໍ່ໄດ້ອີກ 3 ເດືອນ ບໍ່ເກີນ 8 ເດືອນ ເຂົາກໍກັບຄືນ. ອັນນີ້ແມ່ນເຮັດວຽກກະສິກຳ. ບັດນີ້ຕໍ່ເລື່ອງຂອງຄ່າໃຊ້ຈ່າຍເນາະ ຕາມການອະນຸມັດຂອງລັດຖະບານ ກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ພວກເຮົາບໍ່ສາມາດທີ່ຈະໄປເກັບໄດ້ຕາມໃຈເນາະ. ໝາຍຄວາມວ່າລັດຖະບານກໍຈະມາເບິ່ງວ່າມີຄ່າໃຊ້ຈ່າຍທີ່ຈຳເປັນຫຍັງ ເພິ່ນກໍຈະມີການສົມທົບກັບສະຖານທູດເກົາຫຼີປະຈຳລາວ ເບິ່ງເພື່ອຄວາມເປັນທຳໃຫ້ແກ່ແຮງງານ ວ່າເຮົາຈະບໍ່ໄປເກັບແຮງງານເກີນໄປ. ຕອນໄປໃນປີ້ຍົນ ເອເຈັນຊີຈ່າຍໃຫ້? ຄ່າໃຊ້ຈ່າຍທັງໝົດທັງມວນນີ້ ແຮງງານສາມາດຈ່າຍເອງໄດ້ ຖ້າບໍ່ມີເຂົາເຈົ້າກໍກູ້ຢືມສະຖາບັນການເງິນ. ມີບໍ່ ໄປແລ້ວບໍ່ກັບເລີຍ ຢູ່ເລີຍບາດ ໂຕນເລີຍບາດ? ມີ. ບາດນີ້ເອເຈັນຊີເຮົາ ເຮັດຈັ່ງໃດ? ເຮັດຈັ່ງໃດ? ກ່ອນທີ່ຈະໄປນີ້ມີການວາງຄ້ຳປະກັນ. ຖ້າເຮົາບໍ່ເຮັດແບບນັ້ນນີ້ ຖືວ່າແຮງງານຈະມີການໂຕນຫຼາຍ. ພວກທີ່ວ່າມີຫຼັກປະກັນແລ້ວກໍຍັງໂຕນກໍມີເນາະ ແຕ່ບໍ່ຫຼາຍ. ຄວາມໝາຍວ່າໂຕນນີ້ ຢາກຢູ່ເລີຍຫວາ? ຢາກຢູ່ເຮັດວຽກດົນເພື່ອຫາເງິນ ເພາະວ່າເຂົາເຈົ້າກັບມາແລ້ວ ບາງຄົນກໍບໍ່ໝັ້ນໃຈວ່າຊິໄດ້ໄປອີກຫຼືບໍ່ຫັ້ນນະ. ແລ້ວວີຊາບໍ່ມີບັນຫາຫວາ ຄັນໂຕນ? ກໍຖືວ່າຜິດກົດໝາຍ. ໝົດອາຍຸເລີຍ. ແລ້ວຊິກັບມາໄດ້ຈັ່ງໃດຊະ? ກໍຖືວ່າບໍ່ຮູ້ຄືກັນ. ອ້າວ ຕ້ອງສຳພາດຜູ້ລັກໜີເບິ່ງດູ ເປັນຜູ້ ມັນຈະບໍ່ຖືກອັນນະ ນາຍຈ້າງກົດຂີ່ຂູດຮີດບໍ່? ເຂົາຮູ້ວ່າເຈົ້າຜິດກົດໝາຍເດ້. ມັນຈະມີແຮງງານປະເທດໃກ້ຄຽງເຮົານີ້ ຈະມີການຊັກຊວນໄປເຮັດຢູ່ຫັ້ນໄດ້ຫຼາຍກວ່ານີ້. ສະນັ້ນພວກນີ້ເຂົາກໍເປັນຄົນຊອກຫາແຮງງານໄປໃຫ້ນາຍຈ້າງຕື່ມ ເຂົາເຈົ້າກໍອາດຈະໄດ້ເປັນນາຍໜ້າຕື່ມ. ແລ້ວຄົນຈ້າງເກົາຫຼີກໍພໍໃຈຈ່າຍ. ແມ່ນ. ພໍໄດ້ລາຄາຖືກກ່ອນ. ແມ່ນ. ບາດນີ້ແຮງງານກໍພໍໃຈຢາກໜີ ເພາະວ່າບໍ່ຢາກຈ່າຍຄ່າເອເຈັນຊີບໍ ຄວາມໝາຍ. ປະເດັນຄືວ່າເຂົາເຈົ້າຢາກຢູ່ຫາເງິນດົນກວ່າ ບໍ່ຢາກກັບເທື່ອ ປະເດັນສຳຄັນ. ເພື່ອພິສູດວ່າໄປເກົາຫຼີໄດ້ເງິນແທ້ບໍ່ຫັ້ນນະ ເຮົາລອງສຳພາດຄົນໄປເກົາຫຼີດີກວ່າ. ເຮັດດີ ເຮັດດີ ເຮັດດີເນາະ. ໂອເຄ. ມື້ນີ້ເຮົາມີແຂກຮັບເຊີນຈາກໃສ? ກໍມີແຮງງານທີ່ເຂົາເຈົ້າເຄີຍໄປເຮັດວຽກຢູ່ເກົາຫຼີ ແລ້ວເຂົາເຈົ້າກໍກັບມາ ກັບມາແລ້ວກໍໄປອີກ. ໂອເຄ. ສະນັ້ນພວກນີ້ເຂົາບໍ່ຈຳເປັນຕ້ອງໂຕນ. ແບບຢ່າງທີ່ດີເນາະ. ເຈົ້າ ສຳພາດເນາະ. ເອົາມາຖາມເບິ່ງວ່າເຂົາມີເງິນເຫຼືອແທ້ບໍ່? ໂອເຄ ອ່ະ. ນ້ອງຊື່ວ່ານາງເພັດສະໝອນ ພິມມະສອນ ໄປເຮັດງານກະເສດ ງານສວນທົ່ວໄປ. ເຮົາໄປສູງສຸດຈັກເດືອນເກາະ? ນ້ອງໄປລອບສອງລະ. ປີແລກນ້ອງໄປໄດ້ຢູ່ 5 ເດືອນ. 5 ເດືອນໄດ້ເງິນຫຼາຍປານໃດ? ເຫຼືອຫັກຄ່າໃຊ້ຈ່າຍສອງຜົວເມຍເຫຼືອ 300 ປາຍລ້ານ. ຫັກຄ່າກິນ ຄ່າຢູ່ ຄ່າພັກອອກເບິດແລ້ວ ເຫຼືອ 300 ປາຍລ້ານ 5 ເດືອນ. 5 ເດືອນ. ທີ່ພວກນ້ອງໄດ້ເງິນຫຼັກໆ ແມ່ນຢູ່ປູກຢາສູບ ຕື່ນແຕ່ບ່າຍໂມງ. ຕື່ນແຕ່ 1 ໂມງກາງຄືນ. ໂດຍ ແມ່ນລະ. ໂອ້ ເຂົາເຈົ້າຢູ່ລາວເຈົ້າກໍໄດ້ຄືກັນ ເຂົາເຈົ້າຢູ່ລາວນີ້ນະ ຢູ່ລາວ 1 ໂມງຍັງເມົາຢູ່ ບໍ່ທັນນອນ. ເຮັດວຽກແຕ່ 1 ໂມງ. ຕື່ນແຕ່ 1 ໂມງກາງຄືນ ລຸກມາເຮັດກັບເຂົ້າ ໃສ່ກ່ອງເອົາໄປໄວ້ກິນຈົນຮອດ ຈົນທີ່ໂມງເຮົາເລີກວຽກ. ບໍ່ໄດ້ຖາມ ມີບໍ່ບາງເດືອນນາຍຈ້າງບໍ່ຈ່າຍ? ກໍມີ ກາຍປະມານ 3-4 ມື້ລະ. ໂອ້ ກໍຖືວ່າທຳວ່າປົກກະຕິ. ບັດນີ້ຄັນຢາກໃຫ້ໄປອີກ ຢາກກັບໄປອີກບໍ່ ຫຼືວ່າພໍລະສ່ຳນີ້? ຍັງຈະກັບໄປອີກຢູ່ ໄປຫາປະສົບການ ໄປຫາທຶນ. ແລ້ວເອົາເງິນກັບມາບ້ານຈັ່ງໃດ? ຕອນຈະມາ ເຮົາກໍໄປແລກເປັນເງິນໂດລາ. ໄປປິດບັນຊີເຮົາ ໂດຍຖືເປັນເງິນສົດມາ. ຖືເງິນສົດເຂົ້າມາຫວາ? ຄືບໍ່ໂອນມາເລີຍ? ຍາກ. ຄືປັດຈຸບັນນີ້ລັດຖະບານກຳລັງສ້າງຊ່ອງທາງອຳນວຍຄວາມສະດວກໃຫ້ກັບແຮງງານໂອນເງິນເຂົ້າມາຕາມລະບົບທະນາຄານເນາະ. ເມື່ອກ່ອນເຂົາເຈົ້າໄປຍັງບໍ່ທັນລຽບຮ້ອຍເດ້ ດຽວນີ້ມີຊ່ອງທາງລະ. ບັດນີ້ມີບໍ່ ບາງຜູ້ຍິງບາງຄົນຕາມຮູ້ ອາຍຸໜຸ່ມເດ້ຊະ ວ່າຊິໄປເຮັດຄົນສວນ ໄປຮອດປຸບ ແລ້ວໄປຢູ່ຄາຣາໂອເກະ ມີບໍ່? ຖ້າເປັນແບບຜິດກົດໝາຍກໍໜ້າຈະມີ ແຕ່ວ່າພວກນ້ອງໄປບໍ່ມີ. ນ້ອງຄິດວ່າກຸ້ມຄ່າບໍ່ທີ່ໄປກັບເອເຈັນແບບນີ້ເພິ່ນຫາ? ກຸ້ມຄ່າ ເພາະວ່າການດູແລແຮງງານດີ. ພວກນ້ອງເຫັນແບບຄົນທີ່ໄປຜິດກົດໝາຍຫັ້ນນະ ເຫັນວໍມາລະ ເອົາແຫຼະ ແລ່ນຂຶ້ນເທິງພູພຸ້ນ. ແລ້ວເຄີຍຖືກຈັບບໍ່ ຄົນລາວທີ່ວ່າໄປຜິດກົດໝາຍ? ນ້ອງເຫັນຂ່າວຢູ່ເດ້ ແຕ່ວ່າ ຄົນສັນຊາດອື່ນຕິ? ແມ່ນ ສັນຊາດອື່ນ ແຕ່ສ່ວນຫຼາຍຄົນລາວບໍ່ຄ່ອຍເຫັນ ວ່າ ນ້ອຍ ໂດຍ ນັ້ນລະ. ເອົາຈັ່ງຊີ້ ມີຢູ່ບໍ່ຄົນເຄີຍຖືກຫຼອກ? ມີ. ໃຜ? ພວກນ້ອງນີ້ແຫຼະ. ແບບວ່າມັນມີກະແສແບບສົ່ງແຮງງານໄປຕ່າງປະເທດຊີ້ນະ ແລ້ວເຫັນເພິ່ນໂຄສະນາ ໄດ້ເງິນເດືອນຫຼາຍ 30 ລ້ານ 40 ລ້ານ ປະມານນີ້ ກໍພາກັນຢາກໄປ ຈ່າຍໃຫ້ອັນນາຍໜ້າຫັ້ນ ຄ່າແລ່ນເອກະສານ ຄ່າມີລາຍຊື່ເຂົ້າບໍລິສັດຫັ້ນ 18 ລ້ານ. 18 ລ້ານ. ໂດຍ. ຕອນນີ້ແມ່ນໄປແລ່ນນຳບໍລິສັດທີ່ບໍ່ແມ່ນບໍລິສັດຈັດຫາງານ. ຕອນ ເອເຈັນໃຊ່ໄໝ? ໂດຍ. ມີຄົນຄົນໜຶ່ງໄປແອບອ້າງແມ່ນບໍ່? ຄົນແອບອ້າງຫັ້ນກໍວ່າໄປໃນນາມບໍລິສັດອ້າຍເພິ່ນ. ໂອ້ ຄົນແອບອ້າງໄປບອກວ່າຂ້ອຍມາຈາກໄອຈັອບ. ໂດຍ ແມ່ນລະ. ອັນເຂົາຫຼອກເຈົ້າໄປໄວ້ໃສ? ໄປໄວ້ຫວຽດນາມ. ໄປຮອດດານັງ ຕອນກ່ອນຊິຂຶ້ນຍົນ ເພິ່ນມາຢາຍເອກະສານຢູ່ໜ້າສະໜາມບິນ. ລາວບໍ່ໄດ້ໄປນຳຫວາ? ບໍ່ ບໍ່ໄດ້ໄປ. ແລ້ວບັດນີ້ເພິ່ນວ່າ ໄປໂລດ ໄປໂລດ ພາກັນຂຶ້ນໄປໂລດ ດຽວຈະມີຄົນມາຮັບເອົາຢູ່ສະໜາມບິນ ແລ້ວວີຊາຫັ້ນໄປເອົາຢູ່ຫວຽດນາມ. ເພິ່ນວ່າຈັ່ງຊັ້ນ. ໂດຍ. ຫາກບໍ່ມີໃຜພາເຮົາໄປ? ບໍ່ ເພິ່ນໄປຢາຍເອກະສານແລ້ວກະເພິ່ນກະໜີ. ໂທຫານາຍໜ້າບໍ່ໄດ້ ຕິດຕໍ່ເພິ່ນບໍ່ໄດ້. ຫຼັງຈາກພວກເຮົາພັກຢູ່ຫັ້ນປະມານຄືນໜຶ່ງ ນາຍໜ້າຫັ້ນຕິດຕໍ່ມາ ວ່າ ບໍ່ຕ້ອງຟ້າວພາກັນກັບເດີ ໃຫ້ພາກັນຖ້າຢູ່ຫັ້ນ ດຽວນາຍຈ້າງສົ່ງເອກະສານມາແຕ່ເກົາຫຼີລະ ໃຫ້ໄປເອົາວີຊາ ແລ້ວກະຕຽມເດີນທາງ. ແລ້ວໄດ້ບໍ່ໄດ້? ບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ ຖືກຕົວະ ບໍ່ໄດ້ໄປ. ການໄປເຮັດວຽກຢູ່ຕ່າງປະເທດທີ່ມັນຖືກຕ້ອງເນີ້ຍ ມັນມີກົດໝາຍເນາະ ທັງປະເທດສົ່ງກໍຄືປະເທດເຮົາ ແລ້ວກະກົດໝາຍຂອງປະເທດຮັບເນາະ. ສະນັ້ນບໍ່ແມ່ນວ່າຢາກໄປລະໄປ, ລັດຖະບານກໍມີໃຫ້ມີຄົນນຳສົ່ງຢ່າງດີ, ບໍ່ແມ່ນວ່າຊິປ່ອຍໃຫ້ແຮງງານໄປເນາະ. ອັນນີ້ແມ່ນຂຶ້ນຍົນໄປຜູ້ດຽວໂດດໆຕົວນີ້ນະ. ອັນນີ້ຖືກຫຼອກເດ້ເນາະ, ບໍ່ແມ່ນບໍລິສັດຈັດຫາງານ. ສະນັ້ນນ້ອງສະຫຼຸບໄດ້ບໍ່ວ່າ ຖ້າຫາກຜູ້ໃດກໍແລ້ວແຕ່ທີ່ເຂົາຈະຈັດຫາງານ ເຂົາຕ້ອງໄປນຳເຮົາ ຫຼືວ່າຕ້ອງມີຕົວແທນ? ຕ້ອງມີຄົນທີ່ຕິດຕາມນຳສົ່ງ ເພື່ອຮັບປະກັນວ່າແຮງງານຈະໄປຮອດຈຸດໝາຍປາຍທາງດ້ວຍຄວາມປອດໄພ. ບັດນີ້ຈະໄປໄທແມ່ນບໍ່? ຕັ້ງສົ່ງແຮງງານໄປອອກແຮງງານ ຫຼືວ່າລັກໃຊ້ພາສປອດໄປ ຫຼືວ່າແນວໃດ? ຕອນໄປຕອນນັ້ນຫັ້ນຍັງບໍ່ໄດ້ໃຊ້ພາສປອດເດ້ ໃຊ້ເອີ້ນວ່າລັກໄປຫັ້ນແຫຼະ. ຂີ່ເຮືອຫາງຍາວ? ແມ່ນ. ໜັງສືກໍບໍ່ມີ? ບໍ່ມີ. ຕຳຫຼວດມາເຮັດຈັ່ງໃດ? ລີ້. ເງິນສະຫວັດດີການ ເງິນສົມມຸດເຈັບເປັນເອັນອຸ່ນຕ່າງໆ ເຈັບໄຂ້ໄດ້ພະຍາດ ເຂົາມີຫຍັງ ເງິນຫຍັງໂຕນີ້ໃຫ້ບໍ່? ບໍ່ມີ. ສະແດງວ່າໄດ້ແຕ່ເງິນເດືອນລ່ອນຈ້ອນ. ແມ່ນ. ເທົ່າໃດເຂົາໃຫ້? ຕອນນັ້ນກໍປະມານ 7,500. ເອົາທຽບໃສ່ເດ 7,500 ກໍປະມານຢູ່ 3 ຫາ 4 ລ້ານປາຍ. 4 ລ້ານປາຍ. ແຕ່ວ່າເຈັບເປັນອຸ່ນ ພວກເຈົ້າກໍເບິ່ງແຍງຕົວເອງນີ້. ແມ່ນ ຮັບຜິດຊອບຕົວເອງ. ມີແຕ່ເຂົາເຈົ້າມີທີ່ພັກໃຫ້. ແລ້ວກໍຢູ່ແບບລີ້ໆ. ແມ່ນ ລັກໄປຫຼິ້ນນີ້ກໍລະວັງເອົາ ເຈີຕຳຫຼວດກໍລີ້ໆເອົາ ຢ້ານວ່າ. ເຮີ້ຍ ມັນນອນຫຼັບຢູ່ບໍ່ເຮີ້ຍແບບນີ້ນະ? ກໍລະແວງຫັ້ນແຫຼະ. ໄປກິນເຂົ້າຢູ່ຕະຫຼາດຕະລີ້ ມັນກໍຊິກິນໄປນຳ ມັນກໍແບບນີ້ນຳ ຫຼືວ່າຈັ່ງໃດ? ກໍເບິ່ງຫັ້ນແຫຼະ. ອັນນັ້ນເຂົາຈະເອີ້ນຜີນ້ອຍ. ໂອ້ຍ ມັນມີຄຳສັບເອີ້ນຜີນ້ອຍ. ຜີນ້ອຍແຄສເປີເດ້ ຢູ່ແບບຫຼົບໆ ຊ່ອນໆເດ້. ທາງເຮົາໄປນີ້ຍິ້ມແມ່ນບໍ່? ເຫັນຕຳຫຼວດຍ່າງເຂົ້າຫາເລີຍບໍ່? ອັນຍອງຮາເຊໂຍ. ໂອ້ ເຮົາເຫັນຕຳຫຼວດເປັນຈັ່ງໃດ? ລີ້ເນາະ. ລີ້. ບັດນີ້ຜູ້ນີ້ຖືກຫຼອກ. ໂດຍ. ເຂົາກໍບອກວ່າໄປແນະນຳໄອຈອບ. ບັດນີ້ທຸກຄົນຈະຮູ້ໄດ້ຈັ່ງໃດວ່າ ອັນນີ້ແມ່ນເອເຢັນແທ້ ອັນນີ້ແມ່ນເອເຢັນປອມ? ເພື່ອປ້ອງກັນບັນຫາແຮງງານຖືກຫຼອກ ທາງກະຊວງແຮງງານເພິ່ນກໍມີການກຳນົດບໍ່ໃຫ້ໄປເຊື່ອບຸກຄົນໃດບຸກຄົນໜຶ່ງເນາະ ແລ້ວກໍບໍລິສັດກໍບໍ່ສາມາດທີ່ຈະໄປໂຄສະນາໄດ້. ຜູ້ໃດທີ່ສົນໃຈໄປເຮັດວຽກຢູ່ເກົາຫຼີ ຫຼືວ່າຍີ່ປຸ່ນ ເພິ່ນໃຫ້ໄປສະໝັກຢູ່ທີ່ຫ້ອງການແຮງງານເມືອງທີ່ໂຕເອງຢູ່. ອັນນັ້ນຄືຊ່ອງທາງທີ່ມັນຖືກຕ້ອງ. ເຈົ້າຕ້ອງເອົາຕົວເອງອອກຈາກເຮືອນີ້ນະ ຍ່າງເຂົ້າໄປຫ້ອງການແຮງງານສະຫວັດດີການສັງຄົມ. ເຈົ້າ ກະຊວງແຮງງານເພິ່ນຈະມີແຈ້ງການລົງໄປຫາເມືອງທີ່ເພິ່ນຈະລົງໄປຄັດເລືອກ. ມີເຈົ້າໜ້າທີ່ລັດ ມີບໍລິສັດສົມທົບກັນລົງໄປຄັດເລືອກຢ່າງດີ. ອັນນັ້ນແມ່ນຊ່ອງທາງທີ່ ເຊິ່ງຂະບວນການ iJob ເຮົາກໍເຮັດແບບນັ້ນຫວາ? ແມ່ນ. ທີ່ສຳຄັນກະຊວງແຮງງານເພິ່ນບໍ່ໃຫ້ເກັບເງິນກ່ອນ. ຖ້າມີການເກັບເງິນກ່ອນນັ້ນຕ້ອງເອະແຫຼະ. ຂອງເຈົ້າເກັບເງິນກ່ອນ? ຂ້າມີລາຍຊື່ເຂົ້າບໍລິສັດ 18 ລ້ານ, ເຮົາ 9 ລ້ານ, ຜົວ 9 ລ້ານ. ແຕ່ພວກນ້ອງນີ້ຍັງໄດ້ຈ່າຍໜ້ອຍເດ້. ເປັນແມ່ປ້ານີ້ຈ່າຍໜັກກວ່າພວກນ້ອງອີກເດ້. ເພິ່ນວ່າເພິ່ນອາຍຸຫຼາຍແລ້ວເດ້. ແມ່ປ້ານີ້ຍັງບໍ່ໄດ້ຄືນ 300 ປາຍລ້ານພຸ້ນໃດ. ຄັນຈະໄປເຈີບ່ອນເຮັດວຽກດີໆ ໄດ້ເງິນຫຼາຍໆ ຈ່າຍຕື່ມເທົ່ານັ້ນເທົ່ານີ້ ກໍລວມໆກັບເຂົາວ່າຄ່າແລ່ນເອກະສານ, ຄ່າກວດສຸຂະພາບ, ຄ່າໄປຮຽນພາສາເກົາຫຼີ, ຈ່າຍຄ່າໃບປະກາດ, ໄດ້ໃບປະກາດເກົາຫຼີລຽບຮ້ອຍໄດ໋ພວກນ້ອງນະ. ໄປຮຽນອາທິດດຽວ. ອາຍົງເຊໂຍ ເຈົ້າອັນໃດ? ໄດ້ຄຳດຽວ ອາຍົງຮາເຊໂຍ. ສະແດງວ່າຂັດກັບຫຼັກການຂອງອ້າຍມົນທຽງບອກວ່າ ແມ່ນຄ່ະ ບໍ່ມີການເກັບເງິນກ່ອນ. ໂດຍ. ນັ້ນຄືນາຍໜ້າເຖື່ອນທີ່ວ່າບໍ່ຖືກຕ້ອງຕາມກົດໝາຍ. ກະຊວງແຮງງານບອກວ່າບໍ່ໃຫ້ເກັບເງິນກ່ອນເດັດຂາດ. ບໍ່ມີການເກັບເງິນກ່ອນເດັດຂາດ ຈົນວ່າຖືກເລືອກ ມີລາຍຊື່ຂໍວີຊາໄດ້ ຈຶ່ງເດີນທາງ ເພິ່ນຈຶ່ງໃຫ້ເກັບເງິນ. ເກັບກໍເກັບຕາມລະບຽບທີ່ເພິ່ນອະນຸມັດເທົ່ານັ້ນ. ເຊິ່ງກະຊວງແຮງງານກໍຈະເປັນຜູ້ໄປປະສານເຊັນ MOU ກັບສະຖາບັນການເງິນຢູ່ໃນປະເທດເຮົານີ້ ໃຫ້ມາເປັນຄູ່ຮ່ວມງານ ແລະ ພວກເຮົາບໍລິສັດຈັດຫາງານກໍສາມາດໄປພົວພັນເອົາສິນເຊື່ອມາໃຫ້ແຮງງານຕາມນັ້ນ. ສະຫຼຸບເນາະ ໃນເຄືອຂອງ iJob ນີ້ນະ ທີ່ສົ່ງໄປແທ້ໆ ຈັກຄົນອ້າຍ ເກົາຫຼີ? ປີກາຍນີ້ກໍຊິມີຢູ່ປະມານ 2,000 ກວ່າຄົນ. ແລ້ວນອກຈາກວີຊາປູກຜັກແລ້ວ ຂ້ອຍວ່າຕົວໜຶ່ງທີ່ເຈົ້າໄດ້ມາຄືວິໄນ. ເມື່ອກີ້ນີ້ ພຶດສະພາບອກວ່າ ຖ້າຫາກວ່າຄົນລາວແຕ່ລະຄົນຫັ້ນນະ ມີວິໄນແບບຄືໄປຢູ່ຕ່າງປະເທດ ຢູ່ບ້ານເຮົາກໍເຮັດໄດ້ ຢູ່ບ້ານເຮົາກໍເຮັດໄດ້. ຍ້ອນແນວນັ້ນ ເຂົາເຈົ້າຈຶ່ງຊິໄປອີກຮອບດຽວ ແລ້ວກໍຊິເຮັດຢູ່ພີ້ເລີຍ ຕາມທີ່ເຂົາເຈົ້າເລົ່າສູ່ຟັງ. ເຫັນໂອກາດແລ້ວວ່າຊັ້ນຊະ. ຖ້າເຮົາມີວິໄນ ຖ້າເຮົາດຸໝັ່ນ ຢູ່ບ້ານເຮົາມີໂອກາດຫຼາຍ. ແບບນ້ອງໆນີ້ ຍັງຈະມີອີກຫຼາຍຄົນທີ່ເຂົາເຈົ້າຈະກາຍມາເປັນຜູ້ປະກອບການນ້ອຍ ເພາະວ່າເຂົາເຈົ້າໄດ້ເຕັກນິກ ໄດ້ຄວາມຮູ້ ໄດ້ວິໄນໃນການອອກແຮງງານຢູ່ຕ່າງປະເທດ. ໃນນາມທີ່ເຮົາເປັນຜູ້ໜຶ່ງທີ່ຈັດຫາງານຖືກກົດໝາຍແບບນີ້ ຢາກຝາກຫຍັງໃຫ້ສັງຄົມສະໜັບສະໜູນ ຫຼືວ່າຢາກຝາກຫຍັງຫາພາກສ່ວນທີ່ກ່ຽວຂ້ອງເລື່ອງນະໂຍບາຍຕ່າງໆ? ກໍຢາກຝາກເຖິງທ່ານຜູ້ຊົມທັງຫຼາຍ, ການໄປອອກແຮງງານທີ່ຖືກຕ້ອງຕາມກົດໝາຍຢູ່ຕ່າງປະເທດນີ້ ມັນມີກົດໝາຍທີ່ກ່ຽວຂ້ອງອີກຫຼາຍອັນ, ທັງປະເທດສົ່ງ ແລະກະປະເທດຮັບ. ບໍ່ໝາຍຄວາມວ່າປະເທດຮັບອະນຸຍາດອອກວີຊາໃຫ້ໄດ້ແລ້ວຖືວ່າຄົບຖ້ວນ, ບໍ່ແມ່ນ. ບໍ່ຖືກເທື່ອ. ຕ້ອງໄດ້ຜ່ານຊ່ອງທາງທີ່ລັດຖະບານກຳນົດ, ເພາະວ່າມີກົດໝາຍການຈັດຫາງານຢູ່. ສະນັ້ນລະແມ່ນວ່າຕ້ອງເຮັດໃຫ້ມັນຄົບຖ້ວນ. ເວລາເກີດມີບັນຫາຫຍັງຫັ້ນ ລັດຖະບານເຮົາຈະໄດ້ປົກປ້ອງ ແລະ ຊ່ວຍເຫຼືອ. ໃນເມື່ອບໍ່ມີຢູ່ໃນຖານຂໍ້ມູນ ເພິ່ນກໍບໍ່ຮູ້ຈະຊ່ວຍເຫຼືອ. ຈັກຊິສືບຈັ່ງໃດ? ແມ່ນ. ຈັກຜູ້ໃດຢູ່ບ້ານໃດ, ສຳມະໂນຄົວຕົວເລກ, ໃບຢັ້ງຢືນທີ່ຢູ່ບໍ່ຮູ້. ເຈົ້າ. ພວກເຮົາກໍເວົ້າວ່າເລື່ອງສົ່ງອອກແຮງງານໄປ, ເອົາແຮງງານໄປຕ່າງປະເທດມັນດີແບບນັ້ນແບບນີ້ໜ້ອຍນະ. ຄັນເຮົາສົ່ງໄປຫຼາຍ ບັດນີ້ແຮງງານພາຍໃນນີ້ກໍຍາດກັນຢູ່ ຊິລົ້ມຊິຕາຍທຸກມື້ນີ້ ປະກາດອຶກກະທຶກນອງ, ມັນຊິບໍ່ກະທົບທາງພາຍໃນບໍ່? ເຮົາຊິເຮັດຈັ່ງໃດ? ສະພາບປັດຈຸບັນນີ້ກໍມີຜົນກະທົບຫຼາຍພໍສົມຄວນເນາະ ເຊິ່ງກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ມີທິດຊີ້ນຳໃຫ້ກັບບັນດາບໍລິສັດຈັດຫາງານພວກເຮົານີ້ເອົາໃຈໃສ່ເຮັດວຽກຄວບຄູ່ກັນ, ບໍ່ແມ່ນແຕ່ສົ່ງອອກຢ່າງດຽວໃດ໋. ພວກເຮົາຖືເອົາເປັນພັນທະ ແລະ ສິ່ງທີ່ຕ້ອງເຮັດໃນການຫາແຮງງານໃຫ້ຜູ້ປະກອບການຢູ່ພາຍໃນ, ເພາະວ່າລັດຖະບານກໍລະດົມດຶງດູດການລົງທຶນຂອງຕ່າງປະເທດ, ແລ້ວເຮົາຈະໃຫ້ເຂົາເຈົ້າຂາດແຮງງານນີ້ ມັນບໍ່ຄວນ. ສະນັ້ນກໍຕ້ອງໄດ້ເຮັດວຽກໜັກພໍສົມຄວນ, ເພາະວ່າຄືເຮົາເວົ້າຕອນຕົ້ນຫັ້ນແຫຼະ, ແຮງງານທີ່ພວກເຮົາສົ່ງໄປແທ້ໆນີ້ກໍບໍ່ຫຼາຍ, ແຕ່ແຮງງານທີ່ມັນອອກໄປເອງຫັ້ນຫຼາຍກວ່າເນາະ. ອັນນີ້ອາດຈະຫຼາຍກວ່າຕົວເລກ ແຕ່ບໍ່ມີຂໍ້ມູນທີ່ແນ່ນອນເນາະ, ແຕ່ກໍເຊື່ອວ່າແຮງງານທີ່ໄຫຼອອກໄປນີ້ກໍຫຼາຍເນາະ. ສະນັ້ນລະແມ່ນວ່າເຫດຜົນດຽວທີ່ເຂົາເຈົ້າໄຫຼອອກໄປກໍຄືເລື່ອງຂອງເສດຖະກິດ, ເລື່ອງຂອງລາຍໄດ້. ປັດຈຸບັນນີ້ນາຍຈ້າງຢູ່ລາວເຮົານີ້ກໍມີການປັບຄ່າເງິນເດືອນ ຫຼືວ່າລາຍໄດ້ນີ້ສູງຂຶ້ນ, ແຕ່ກໍຍັງມີອີກຫຼາຍຜູ້ປະກອບການທີ່ຍັງຈ່າຍແບບບໍ່ເໝາະສົມ. ແຮງງານເຂົາເຈົ້າກໍມີການໄລ່ລຽງວ່າ ໃນເມື່ອເຮັດໄປແລ້ວມັນບໍ່ເຫຼືອຫຍັງນີ້ ເຂົາເຈົ້າກໍເລືອກເອງໄດ້. ມັນເປັນກົນໄກທາງເສດຖະກິດ. ເຈົ້າ ຄືແຮງງານສ່ວນຫຼາຍເນາະ ກໍຈະມາຈາກຕ່າງແຂວງ, ສະນັ້ນມານີ້ເຂົາເຈົ້າກໍຈະມີເລື່ອງຂອງຄ່າໃຊ້ຈ່າຍ ຄ່າທີ່ພັກ ທີ່ພັກ ອາຫານ ການເດີນທາງ. ຈຸດນີ້ນີ້ ຖ້າເຂົາໄລ່ລຽງແລ້ວນີ້ ມັນບໍ່ເຫຼືອ ເຂົາຈະບໍ່ເຮັດ. ຢ່າລືມວ່າເຂົາເຈົ້າຢູ່ບ້ານ ຢູ່ຊຸມຊົນເຂົາເຈົ້າຫັ້ນ ລາຍໄດ້ອາດຈະບໍ່ສູງ ແຕ່ວ່າເສລີພາບຂອງເຂົາເຈົ້າຍັງມີ. ເຂົາເຈົ້າເຂົ້າປ່າໄປໄດ້ຜັກ ໄດ້ເຫັດ ໄດ້ໜໍ່ໄມ້, ລົງຫ້ວຍໄປໄດ້ກົບ ໄດ້ຂຽດ ໄດ້ປູ ແລ້ວອາຫານໄປ. ເຂົາກໍເລືອກຢູ່ທີ່ຊຸມຊົນຂອງເຂົາເຈົ້າ. ປັດຈຸບັນນີ້ນາຍຈ້າງຫຼາຍນາຍຈ້າງກໍຖືວ່າມີການປັບຕົວ. ຊ່ວງຫຼັງໆມີເລື່ອງຂອງເງິນເຟີ້ເນາະ ປັບຂຶ້ນ. ບັດນີ້ຄ່າເງິນຖືວ່າເຂົາໄດ້ຫຼາຍເດ້. ສະນັ້ນຈຸດນີ້ເຮົາກໍຕ້ອງໄດ້ຊ່ວຍໃນການລະດົມດຶງດູດແຮງງານມາໃຫ້ຜູ້ປະກອບການ. ຖ້າຢາກໃຫ້ມີແຮງງານເພີ່ມຂຶ້ນພາຍໃນທີ່ໄດ້ຄຸນນະພາບ ເຈົ້າ ລະບົບຄ່າແຮງກໍຕ້ອງ ເໝາະສົມ ເໝາະສົມ. ນາຍຈ້າງຕ້ອງກັບມາໄລ່ແຫຼະວ່າຄາບໜຶ່ງຄົນກິນເທົ່າໃດ ເຈົ້າ ຄ່າເຊົ່າເທົ່າໃດ ນ້ຳມັນລົດເທົ່າໃດ ຄ່າໂທລະສັບເທົ່າໃດ ເບັດເສັດອອກມາແລ້ວກໍຄິດວ່າເຂົາຢູ່ໄດ້ ແລະ ເຈົ້າ ມັນຢູ່ໄດ້ທຳມະດາ ຕ້ອງມີເງິນເຫຼືອເກັບເຫຼືອຖອນ ແມ່ນບໍ່? ເຈົ້າ ມີອີກສິ່ງໜຶ່ງທີ່ເຮັດໃຫ້ແຮງງານຍັງບໍ່ກ້າອອກມາຈາກຊົນນະບົດເຂົ້າສູ່ໃນເມືອງ ກໍຄືວ່າຫຼາຍຄົນບໍ່ເຄີຍເຂົ້າມາເມືອງຫຼວງເລີຍ. ການເດີນທາງໄປນີ້ເງິນກໍບໍ່ມີ, ບໍ່ຮູ້ວ່າໄປແລ້ວຊິຢູ່ໃສຈັ່ງໃດ, ເຂົາເຈົ້າເລີຍບໍ່ກ້າອອກມາ. ສະນັ້ນພວກເຮົານີ້ກໍກຳລັງທີ່ຈະສ້າງເງື່ອນໄຂອຳນວຍຄວາມສະດວກ ແລ້ວກະມີທັງຈຸດປະສານງານ, ມີທັງລົດຮັບສົ່ງ, ມີທັງທີ່ພັກ. ພວກເຮົາກຳລັງກະກຽມວ່າ ເຈົ້າຂຶ້ນມາໂລດ, ບໍ່ຮູ້ຊິໄປໃສ ເຮົາຊິແນະນຳ. ອັນນີ້ແມ່ນພວກເຮົາກໍຊ່ວຍລັດຖະບານໃນການເອື້ອອຳນວຍໃຫ້ແຮງງານນີ້ເຂົ້າມາສູ່ການເຮັດວຽກໃນລະບົບຫຼາຍ ໃນລະບົບຫຼາຍຂຶ້ນ. ສະຫຼຸບສິ່ງທີ່ເຮົາໄດ້ຮຽນຮູ້ໃນມື້ນີ້ແມ່ນ ສຳລັບຜູ້ໃດທີ່ຕ້ອງການຢາກເຮັດວຽກເຮັດງານ ກໍມີບໍລິສັດຈັດຫາງານທີ່ສົ່ງອອກແຮງງານຖືກກົດໝາຍ. ຖ້າມີນາຍໜ້າຜູ້ໃດຜູ້ໜຶ່ງລົງໄປເວົ້າປາກຕໍ່ປາກກັນວ່າມີວຽກເຮັດດີໆຢູ່ປະເທດນັ້ນປະເທດນີ້ ຈ່າຍເງິນມັດຈຳກ່ອນອີກ ໃຫ້ຕັ້ງຄຳຖາມວ່າແມ່ນແທ້ບໍ່? ໄປຖາມພະແນກແຮງງານສະຫວັດດີການເມືອງໃກ້ຄຽງ ຫຼືໂທຫາຫ້ອງການແຮງງານກໍໄດ້. ເຈົ້າ. ການໄປອອກແຮງງານທີ່ຖືກຕ້ອງຄືຖືກທັງຕົ້ນທາງ ແລະ ຖືກທັງປາຍທາງ. ແລະ ມື້ນີ້ທີມງານພາທອກຂອງພວກເຮົາຂໍຂອບໃຈທ່ານ ບຸນທ່ຽງ ລັດຕະນະວົງ ຜູ້ຮ່ວມກໍ່ຕັ້ງໄອຈັອບ ແລະ ຜູ້ອຳນວຍການທີ່ມາແບ່ງປັນ ແລະ ຂອບໃຈທຸກໆທ່ານທີ່ມາຮ່ວມແບ່ງປັນ. ເຈົ້າ. ຂອບໃຈຫຼາຍໆ ຂອບໃຈ ຂອບໃຈ ຂອບໃຈ.